ສະບາຍດີປີໃໝ່ເບິດທຸກຄົນເດີ ແມ່ຊື່ນໃສ່ສີແດງແຮງລິດມື້ນີ້ ຖືກຫຼືແພງຂໍແດງໄວ້ກ່ອນ ສະບາຍດີ Happy New Year 2020 ບາຍ. ມື້ນີ້ມາສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢູ່ບ້ານນາສາວຊື່ນເນາະ ຫັ້ນເດ ໝູ່ຄູ່ກໍມາກັນ ຍັງບໍ່ທັນຄົບທີມເນາະ ໃສ່ຫຍັງ ເອົາແຕ່ນ້ຳ ອັນນັ້ນເນາະ ໂອ້ຍ ເພິ່ນນະ ເພິ່ນກໍຈັດອະລັງການເດ້ເນາະ. ເອົາມານັ່ງຮຽງກັນ. ມັນກໍມີຕົວອື່ນ ໄລຟ໌ສົດເດ້ ຂໍໂທດ ເວົ້າຂໍໂທດ ແນວບໍ່ດີ ແນວບໍ່ດີກໍບໍ່ເວົ້າ. ເອົາກໍດີປານນັ້ນຕົວະ. ເວົ້າໄປເລີຍ ເວົ້າໄປເລີຍ. ເອົາ ສະບາຍດີເດີ ສະບາຍດີເດີ ສະບາຍດີ. ແຮງ ຍາດຕິພີ່ນ້ອງ ຢູ່ໃກ້ຫຼືຢູ່ໄກ ບໍ່ວ່າຢູ່ເໜືອຢູ່ໃຕ້ ພີ່ນ້ອງຊາວລາວຫຼືຊາວຫຍັງກະຢ່າທົ່ວໂລກນີ້ ຈົ່ງມີຄວາມສຸກຄວາມຈະເລີນ ປາສະຈາກສິ່ງທີ່ເປັນຈັງໄລ ໃນເວລາປີໃໝ່ທີ່ຈະມາເຖິງບໍ່ໜ້ອຍບໍ່ຫຼາຍ ປະມານ 4-5 ຊົ່ວໂມງ ປ່ຽນແປງໄປ ສິ່ງທີ່ເປັນຈັງໄລໄປໃນປີເກົ່າ ສິ່ງໃດທີ່ລ່ຳທີ່ລວຍ ສິ່ງໃດທີ່ມີຄວາມສຸກຄວາມຈະເລີນ ມີຮັ່ງມີມີ ໜ້າທີ່ການງານກໍໃຫ້ເຂົ້າມາໃນປີໃໝ່ນີ້. ອັນນີ້ກໍຄືຄຳອວຍພອນປີໃໝ່ເນາະ. ຈົ່ງມີອາຍຸ ວັນນະ ສຸຂະ ພະລະ ຕະຫຼອດສູ່ຜູ້ສູ່ຄົນ. ຜູ້ໃດມີຄວາມທຸກຄວາມຍາກໃຫ້ຫາຍໄປ ແລະອີກຢ່າງໜຶ່ງກໍຂໍອວຍໄຊພອນແກ່ສະມາຊິກຂອງສະມາຄົມສາຍສຳພັນສະຫວັນນະເຂດ MD England ເນາະ ໝົດສູ່ຜູ້ສູ່ຄົນ. ຫາກວ່າໄດ້ພົບພໍ້ຕາງໜ້າໃຫ້ສະມາຄົມສາຍສຳພັນສະຫວັນນະເຂດ ຈົ່ງມີຄວາມສຸກຄວາມຈະເລີນ ຈົ່ງມີແຕ່ອາຍຸ ວັນນະ ສຸຂະ ພະລະ. ລູກທີມກໍຂໍໃຫ້ມີຄວາມສຸກຄວາມຈະເລີນຄືກັນເນາະ. ມີຄວາມສຸກຄວາມຈະເລີນສູ່ຜູ້ສູ່ຄົນ ສະມາຊິກທຸກສະມາຊິກ. ນອກຈາກຫັ້ນກໍອວຍໄຊພອນແກ່ພີ່ນ້ອງຊາວລາວເຮົາຢູ່ເໜືອຮອດໃຕ້ ບໍ່ວ່າພາຍໃນພາຍນອກ ຕະຫຼອດເຖິງພີ່ນ້ອງ ບໍ່ວ່າຊາດໃດກໍຢ່າເກີດຮ່ວມໂລກ ຈົ່ງມີແຕ່ອາຍຸ ວັນນະ ສຸຂະ ພະລະ ຕະຫຼອດໄປທຸກທົ່ວໜ້າດ້ວຍກັນເຖີດ. ສາທຸ. ເອີຍ ໂດຍ ລ່ຳລວຍເບິດເດີ. ອັນນີ້ກໍຄຳອວຍພອນຈາກລະບ່າວເຜີຍເນາະ ຫົວໜ້າສະມາຄົມສາຍສຳພັນສະຫວັນນະເຂດຂອງພວກເຮົາເອງເນາະ. ອັນນັ້ນລອງ ອັນນັ້ນລອງ ເອົາລອງວ່າຈັ່ງໃດເນາະ? ອັນທ່ານລອງນີ້ວ່າຈັ່ງໃດເນາະ? ທ່ານລອງນີ້ວ່າຈັ່ງໃດ? ເອົາ ກ່າວຫຍັງເລັກນ້ອຍແດ່. Happy New Year everybody. ເທົ່ານັ້ນແຫຼະ. That's it. That's all I have. ໂອ້ ເພິ່ນວ່າບໍ່ຢາກເວົ້າຫຼາຍ ຢ້ານຄົນຕິດໃຈວ່າຊັ້ນ. ເອົາ ທັກທາຍແດ່. ເອົາ ທັກທາຍ ເອົາ ສະບາຍດີເດີທຸກຜູ້ທຸກຄົນ. ອັນນີ້ກໍທີມງານເຮົາເອງເນາະ. ໂຊກດີປີໃໝ່ເດີ 2000 2000 2000 ເອີ 2002 2020 ເອີ 2020 ເລກສູນເພິ່ນເສຍ ເພິ່ນວ່າເພິ່ນຊິເອົາ 2002. 2002 ປີ 20 ກັບ 20. ປີ 20 ກັບ 20. 2020 ເດີ ມາເດີ 20 20 20 ເນາະ. ອັນນີ້ກໍຄືການອວຍພອນເນາະ ເຮົາກໍມາອວຍພອນປີໃໝ່ໃຫ້ໝູ່ຄູ່ທຸກຄົນເນາະ. ກໍຖືວ່າເປັນໂອກາດດີ ເພິ່ນວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຄືຢູ່ບ້ານລະບ່າວເຜີຍຫາເຮົາເນາະ ກະໝູ່ຄູ່ກະສະມາຄົມຂອງເຮົາກໍມາລວມຕົວກັນຢູ່ນີ້ເນາະ. ຜູ້ມາໄດ້ກໍມາ ຜູ້ມາບໍ່ໄດ້ກໍສັງສັນຢູ່ເຮືອນເຈົ້າຂອງເອງກໍບໍ່ວ່າກັນເນາະ ເພາະວ່າເຮົາກໍມາຈັ່ງຊີ້ແຫຼະ ເຮົາກໍມີກັນແຄ່ນີ້ ເຮົາກໍມາໃຫ້ຄວາມອົບອຸ່ນຊຶ່ງກັນແລະກັນເນາະ. ເພາະວ່າຖ້າເຮົາບໍ່ມີໂອກາດຈັ່ງຊີ້ ເຮົາກໍຈະບໍ່ມີເວລາຈະໄດ້ມາພົບກັນເນາະ ເພາະວ່າຕ່າງຄົນກໍຕ່າງທຳງານເນາະ. ຖ້າເຮົາກໍຕ້ອງຖືໂອກາດ ຢ່າງເຊັ່ນປີໃໝ່ບໍ ມີງານພາຕີ້ບໍ ມີງານສະມາຄົມຕ່າງໆ ເຮົາຈຶ່ງໄດ້ພົບກັນ. ຖ້າວ່າຊັ້ນເຮົາຈະບໍ່ມີໂອກາດໄດ້ພົບກັນເນາະ. ກໍຖືໂອກາດນີ້ໃຫ້ໝູ່ຄູ່ໄດ້ຮັບຊົມນຳກັນເນາະ. ອັນນີ້ປະລົມໃຈຊິໂພສລົງຢູທູບເນາະພີ່ນ້ອງນະ. ຜູ້ໃດ ອັນນີ້ກໍກົດຊັບສະໄຄຣບ໌ປະລົມໃຈນີ້ເດີ ຢູທູບເດີ. ນີ້ເຫັນບໍ່ ສາວໆເພິ່ນນີ້ ຜູ້ໃດມື້ນີ້ຊິຮ້ອງເພງຮ້ອງຫຍັງກໍດົນຕີກຳລັງຊິມາເນາະ. ຊາວໜອງບອນກໍບໍ່ໄດ້. ຜູ້ໃດຊິເປີດຜ້າມ່ານກາງກໍເປີດ ເປີດຜ້າມ່ານກາງ ອອກມານັ່ງສັກພັກ ອອກມານັ່ງຄຸງມຸກ ເນາະ ເນາະ. ກໍຖືວ່າມື້ນີ້ເລີກງາມຍາມດີເນາະ. ມື້ນີ້ປະລົມໃຈກໍຖືໂອກາດນີ້ອວຍພອນໃຫ້ໝູ່ຄູ່ທຸກຄົນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ບໍ່ວ່າທ່ານຊິເຮັດຫຍັງກໍຕາມເນາະ. ກໍຂໍປະລົມໃຈກໍຂໍອຳນາດສິ່ງສັກສິດໃນສາກົນນະໂລກ ຈົ່ງປົກປັກຮັກສາຄຸ້ມຄອງໝູ່ຄູ່ທຸກຄົນເນາະ. ປະລົມໃຈດ້ວຍເດີ. ໂຊກດີ ບາຍບາຍ ເຈີກັນຄລິບໜ້າ ບາຍບາຍ.